ນ້ອງ ມື້ນີ້ບ່າວແມັກມາຢູ່ທີ່ເມືອງມຸນ ຫຼືວ່າເມືອງໃໝ່ນັ້ນເອງເນາະ. ເຮົາພາມາເບິ່ງພີ່ນ້ອງເພິ່ນຈີ່ກ້ວຍເນາະ ຜູ້ສາວເພິ່ນຈີ່ກ້ວຍ. ຂາຍຈັ່ງໃດນ້ອງຫຼ້າ? ໄມ້ 10,000. ໄມ້ 10,000 ກີບ. ໂຕໃດ 10,000 ນີ້ບໍ່? ໂອ້ ບັດໂຕນີ້ເດ? ໂຕນີ້ຫ້າໜ່ວຍ 10. ໂອ້ ໂຕນີ້ຫ້າໜ່ວຍ 10. ເອົາໂຕນັ້ນເດີ 10,000 ເດີ. ໂຕນັ້ນ 10,000. ພີ່ນ້ອງ ຊື້ຈີ່ກ້ວຍຢູ່ເມືອງມຸນ ບ້ານເວີນແຄນ. ອັນນີ້ເພິ່ນຂາຍຢູ່ກັບເຮືອນເດີພີ່ນ້ອງເດີ ບໍ່ໄດ້ໄປຂາຍຢູ່ຕະຫຼາດເນາະ. ເຮືອນເຈົ້າເອງບໍ່ນີ້? ແມ່ນ. ໂອ້ ຢູ່ກັບເຮືອນເພິ່ນຂາຍເອງ. ນີ້ນະພີ່ນ້ອງ ເຫັນວ່າຢູ່ໃກ້ໆກັບຕະຫຼາດເນາະ. ບາງຄົນຜ່ານມາກໍຊິເຫັນເພິ່ນຂາຍ. ຂາຍທຸກວັນບໍ່ນ້ອງຫຼ້າ? ແມ່ນ. ຂາຍທຸກວັນ. ໂຕນີ້ເດ ໂຕ ຫ້າໜ່ວຍ 10. ຂໍອະນຸຍາດຖາມແດ່ ນ້ອງຫຼ້າຊື່ຫຍັງເດນີ້? ຊື່ນ້ຳອີງ. ນ້ຳອີງ. ໂອ້ ພີ່ນ້ອງ ເປັນນ້ອງນ້ຳອີງ ສາວເມືອງມຸນເດີພີ່ນ້ອງເອີຍ. ບ້ານເວີນແຄນ. ງາມບໍ່ ງາມບໍ່ພີ່ນ້ອງ ຄອມເມັນມາ. ຂໍອະນຸຍາດຖາມເດີ ຍັງໂສດຢູ່ບໍ່ນີ້? ຍັງໂສດຢູ່ເນາະ. ໂອ້ ເພິ່ນມີແຟນແລ້ວເດີພີ່ນ້ອງເດີ ກໍເປັນ FC ຕິດຕາມເພິ່ນໄດ້ ເພິ່ນມີແຟນແລ້ວ. ເຮົາບໍ່ຢອກເພິ່ນແຮງເນາະ ດຽວແຟນເພິ່ນຊິຫຶງ. ແຕ່ວ່າລູກຄ້າຜ່ານໄປຜ່ານມາກໍສາມາດມາອຸດໜູນນ້ອງເພິ່ນໄດ້ເດີ. ດຽວເອົາໃຫ້ອ້າຍ 10,000 ກີບເດີນ້ອງຫຼ້າ. ຖົງໜຶ່ງເທົ່າໃດ? ໂຕນີ້ 10,000 ໂຕນີ້ 10,000. ໂອ້ 10,000 10,000 ພໍດີເປັນ 20,000 ເນາະ. 20,000 ດຽວຂ້ອຍຊິຈ່າຍ. ໂອ້ ບັກກ້ວຍຂອງເຈົ້າເອງບໍ່ ຫຼືວ່າເຮົາ? ໂອ້ ເອົາມາແຕ່ໄກພຸ້ນເນາະ ຄິດວ່າຂອງເມືອງມຸນ. ເອົາຄືກັນ ບໍ່ ເອົານຳກັນຫັ້ນແຫຼະ. ເອົາ ຂອບໃຈ ຂອບໃຈນ້ອງຫຼ້າ.